ຟັງຈະອອກເລີຍ. ຄືເປີດຮຽນ ຂຽນກະສະກອຍ ຕານເທີລະເຕະ ເຍອໄດ້ຕະລຸດ. ຄ່ຳຄືນຂອງມື້ແລງ ວັນທີ 10 ເດືອນພຶດສະພາ 2025 ທາງທີມງານໂຄສະນາສຶກສາຄວາມສ່ຽງໄພ ກ່ຽວກັບບັນຫາລູກລະເບີດທີ່ບໍ່ທັນໄດ້ແຕກ ໄດ້ລົງມາໂຄສະນາຢູ່ບ້ານນາຄອງ. ປະຊາຊົນໃນບ້ານດັ່ງກ່າວໃຫ້ຄວາມສົນໃຈກ່ຽວກັບການສາຍສາລະຄະດີຂອງທາງຄະນະທີມງານ ໄດ້ລົງມາຈັດຕັ້ງປະຕິບັດຢູ່ໃນຄ່ຳຄືນຂອງມື້ແລງນີ້ ໂດຍສະເພາະກໍແມ່ນທາງອຳນາດການປົກຄອງ ພ້ອມດ້ວຍປະຊາຊົນ ແລະກະລູກຫຼານທັງໝົດ ແມ່ນເອົາໃຈໃສ່ຕາມການນັດໝາຍຂອງທາງການຈັດຕັ້ງເພິ່ນ. ລະເບີດແຕກໃສ່ທີ່ແຂນເປັນແປ້ວ. ຕອນອາຍຸ 7 ປີ ຂ້ອຍໄດ້ໄປຊ້ອນປານຳແມ່ຢູ່ໜອງ ໄດ້ປາ ເອົາປາມາປີ້ງ ສາມເອື້ອຍນ້ອງ ດັງໄຟຢູ່ຕໍ່ໜ້າດິນ. ຂ້ອຍບໍ່ຮູ້ວ່າມີລະເບີດຢູ່ໃນພື້ນດິນ ເລີຍລະເບີດແຕກໃສ່. ນ້ອງຫຼ້າຕາຍກັບທີ່ ເພາະຖືກລະເບີດຢູ່ໃນຂະໝັບ, ເອື້ອຍຖືກທີ່ມື, ຂ້ອຍຖືກທີ່ແຂນ, ເລີຍທ່ານໝໍວ່າຢາກຕັດ, ແມ່ລາວເລີຍບໍ່ໃຫ້ຕັດ. ຍາມເຮັດໄຮ່ເຮັດນາຊ່ອຍພໍ່ແມ່ກະຄ່ອຍໆໄປກ່ຽວກະຊ້າໆ. ລະເບີດທີ່ເພິ່ນເອົາມາຖິ້ມໃສ່ປີ 1964 ຫາ 73 ຕົກລົງມາໃສ່ພື້ນແຜ່ນດິນລາວເຮົານີ້ເນາະ. ເວົ້າພາບປະຫວັດສາດທີ່ມາຂອງລູກລະເບີດເນາະ ຄືເພິ່ນເອົາລູກລະເບີດມາຖິ້ມໃສ່ປະເທດລາວເຮົາແຕ່ປີ 1964 ຫາ 1973 ເປັນໄລຍະ 9 ປີເຕັມໆ ທີ່ເພິ່ນເອົາລູກລະເບີດມາຖິ້ມໃສ່ເນາະ. ສະນັ້ນ ປະເທດລາວເຮົາເປັນປະເທດທີ່ໄດ້ຮັບຜົນກະທົບຈາກລູກລະເບີດຫຼາຍທີ່ສຸດເນາະ ຖ້າທຽບໃສ່ປະຊາກອນແຕ່ສະໄໝກ່ອນ ຖືວ່າສະໄໝກ່ອນນະ ປະຊາກອນເຮົາກໍອາດຊິບໍ່ຫຼາຍ ປະມານ 3 ລ້ານຄົນເນາະ. ລະເບີດທີ່ເພິ່ນເອົາມາຖິ້ມແຕ່ປີ 1964 ຫາ 73 ກໍມີຢູ່ປະມານ 3 ລ້ານໂຕນເນາະ ຖືກເທຖິ້ມໃສ່ແຕ່ປີ 1964 ຫາ 73. ໃນນັ້ນລູກລະເບີດບົມບີເນາະ ຫຼືວ່າລູກລະເບີດລູກຫວ່ານນະ ຫຼືວ່າບົມບີມີຢູ່ 270 ລ້ານໜ່ວຍເນາະ. ແລ້ວລູກລະບົມໃຫຍ່ກໍມີຢູ່ 4 ລ້ານໜ່ວຍເນາະ ທີ່ຖືກເທຖິ້ມໃສ່ພື້ນແຜ່ນດິນລາວເຮົາ ເທົ່າກັບ 30 ເປີເຊັນ. 30 ເປີເຊັນນັ້ນຖືວ່າມັນຍັງບໍ່ແຕກເນາະ ເທົ່າກັບ 30 ເປີເຊັນ ເທົ່າກັບ 80 ເປີເຊັນນັ້ນຖືວ່າ 80 ລ້ານໜ່ວຍນັ້ນ ລູກລະເບີດທີ່ຍັງບໍ່ທັນແຕກເນາະ 30 ເປີເຊັນ ຫຼືເທົ່າກັບ 80 ລ້ານໜ່ວຍທີ່